າະວ່າ FC ຫຼາຍໆຄົນຖາມວ່າເຈົ້າເປັນສາວບໍລິສຸດຫຼືໃດ? ສາວສວຍບ້ານລຶກລັບທຸກຄົນ. ເປັນຈັ່ງໃດ ໜາວແຮງບໍ່? ໜາວແຮງ. ອໍ ເປັນຈັ່ງໃດມື້ນັ້ນອ້າຍມາຫາເຈົ້າຄືບໍ່ໄດ້ພໍ້ຢູ່ເຮືອນ? ໄປຫາ ໄປເກັບຜັກ. ໄປເກັບຜັກ. ຜັກອີ່ຫຍັງພາສາບ້ານເຮົາເອີ້ນ? ອັນນີ້ຄືສາວສຸກ ຄືສາວສຸກເດີທຸກຄົນ ເພາະວ່າ FC ຫຼາຍໆຄົນກໍຄິດຮອດຫຼາຍ ໃຫ້ບ່າວຕາໄປຢ້ຽມໄປຢາມ. ນ້ອງເວົ້າວ່າຕອນນັ້ນກໍຄືຢາກໄດ້ສັງກະສີເນາະ ຢາກເຮັດເຮືອນຄົວ ເພາະວ່າເຮືອນຄົວມັນຊິພັງແລ້ວທຸກຄົນ. ກໍເລີຍມື້ນີ້ກະ ນ້ອງຮູ້ບໍ່ ມີຜູ້ໃຫຍ່ໃຈດີຈາກປະເທດໃດໃຫ້ນ້ອງ ຊ່ວຍນ້ອງມື້ນີ້? ບໍ່ຮູ້ ບໍ່ຮູ້ເລີຍ. ກໍເລີຍມີຜູ້ໃຫຍ່ໃຈດີຈາກປະເທດໄທຕິດຕໍ່ທາງບ່າວຕາວ່າ ເຈົ້າຂາດສັງກະສີ ຢາກເຮັດເຮືອນຄົວເນາະ. ແມ່ນ. ຄັນມີສັງກະສີກໍຄືພໍຊິໄດ້ບັງຝົນຕົກ. ກໍເລີຍອ້າຍໃຫຍ່ເພິ່ນກະໃຫ້ບ່າວຕາໄປສະພານບຸນໃຫ້ 20 ແຜ່ນ. ຫຼັງຈາກໄດ້ສັງກະສີແລ້ວກໍຄືຢາກໄດ້ຫຍັງອີກບັດນີ້ຕໍ່ໄປ? ຍັງບໍ່ມີຄູ່ບໍ່ ຫຼືວ່າຍັງ? ຍັງບໍ່ມີຄູ່ ຍັງມີຄູ່. ອໍ ຍັງມີຄູ່ດູແລເນາະ. ແມ່ນ. ເອົາ ທຸກຄົນເອີຍ ໜັກຢູ່ບໍ່? ນີ້ເຫັນບໍ່ ເກືອບລົ້ມ. ປັດຢູ່ນີ້ກ່ອນ ປັດຢູ່ນີ້ກ່ອນ ລະວັງເດີ ຖືກມືເດ້ນ້ອງເອີຍ. ກາບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນແລງໆນະທຸກຄົນນະ. ມື້ນີ້ບ່າວຕາກໍມີຂ່າວດີໆ ພີ່ນ້ອງເອີຍ ມີຜູ້ໃຫຍ່ໃຈດີຈາກປະເທດໄທ ບ່າວຕາໄປສະພານບຸນໃຫ້ພີ່ນ້ອງເອີຍ ເພາະວ່າໄປຊ່ວຍຄອບຄົວນ້ອງສຸກໃນໝູ່ບ້ານນ້ອງສຸກກະຕະເມືອງ ເປັນໝູ່ບ້ານທີ່ບໍ່ມີສັນຍານພີ່ນ້ອງ ເປັນໝູ່ບ້ານລຶກລັບທຸກຄົນ ເປັນໝູ່ບ້ານຕະຫຼີພີ່ນ້ອງ ທີ່ສາວສຸກ ທີ່ FC ຫຼາຍໆຄົນທີ່ຖາມສາວສຸກວ່ານ້ອງຢາກໄດ້ສັງກະສີພີ່ນ້ອງ ກໍຄືມື້ນີ້ກໍມີຜູ້ໃຫຍ່ໃຈດີຈາກປະເທດໄທຕິດຕໍ່ທາງບ່າວຕາ ໃຫ້ບ່າວຕາໄປສະພານບຸນໃຫ້ ແລ້ວກໍບ່າວຕາກໍຊິຂຶ້ນມຸ່ງໜ້າພຸ້ນລະພີ່ນ້ອງເອີຍ ປະມານ 26 ກິໂລທຸກຄົນ. ເດີນທາງມື້ນີ້ບ່າວຕາກໍຊິຊື້ມາສັງກະສີປະມານ 20 ແຜ່ນ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທທຸກຄົນ. ອັນນີ້ເປັນໃນເມືອງໜອງເຮົາພີ່ນ້ອງ ໃນເມືອງໜອງເຮົາປະມານນີ້ທຸກຄົນ. ບ່າວຕາກໍໃຊ້ລົດຈັກນີ້ລະພີ່ນ້ອງ ການເດີນທາງມື້ນີ້ ເພາະວ່າເສັ້ນທາງມັນກໍຊິລຳບາກແດ່ພີ່ນ້ອງເອີຍ. ບ່າວຕາກໍໄປຊື້ມາແຕ່ພີ່ນ້ອງເຮົາຮ້ານຫວຽດນາມທຸກຄົນ. ຄົບເຈົ້າ ດູຈ້ະ ບັດຍິນ ໜຶ່ງ ເຈັດ ດູ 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 Được rồi. ໄກອີ່ຫຼີເດ້ ເດີນທາງ 20 ປາຍກິໂລພຸ້ນ. ດີ. ເອົາ ທຸກຄົນ ຕອນນີ້ບ່າວຕາກະຊິຊື້ມາຮຽບຮ້ອຍພີ່ນ້ອງເອີຍ ປະມານ 20 ແຜ່ນພີ່ນ້ອງ ແລ້ວກະຊິເດີນທາງພຸ້ນລະພີ່ນ້ອງ ໄປໝູ່ບ້ານນ້ອງສຸກກັບຕົວເມືອງ ໄດ້ຊິຂຶ້ນໄປມຸ່ງໜ້າຂຶ້ນໝູ່ບ້ານຕາລີງພີ່ນ້ອງເອີຍ ໝູ່ບ້ານທີ່ບໍ່ມີສັນຍານໂທລະສັບ ໄປຢ້ຽມໄປຢາມສາວສຸກ ແລ້ວກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບ່າວຕາໄປສະພານບຸນໃຫ້. ກໍເລີຍມື້ນີ້ບ່າວຕາກໍຈັດໃຫ້ຕາມຄຳຂໍ ໄປທາງໃດກໍມີລົດຈັກເກົ່າໆແລ້ວທຸກຄົນເອີຍ ເດີນທາງພີ່ນ້ອງເອີຍ ຄ່ອຍໄປຄ່ອຍມາພີ່ນ້ອງ. ໂອ້ຍ ຕີນພູເຂົາລ້ວນໆ ຍາກເກີນ ເດີນທາງມານີ້ທຸກຄົນເອີຍ ມັນກໍຊິໄກເຕີບແດ່. ໂອ້ ໝູ່ບ້ານຕິດກັບຕີນພູເຂົາເລີຍພີ່ນ້ອງເອີຍ. ມື້ນີ້ໄປສະພານບຸນນຳກັນເດີພີ່ນ້ອງ. ຕອນນີ້ບ່າວຕາກໍຊິອອກຈາກເມືອງໜອງກ່ອນທຸກຄົນເອີຍ ຊິອອກຈາກໝູ່ບ້ານນ້ອງສຸກກັບຕົວເມືອງ ໝູ່ບ້ານທີ່ບໍ່ມີສັນຍານໂທລະສັບເລີຍທຸກຄົນ. ບ່າວຕາກໍຕ້ອງຄ່ອຍໆໄປແບບນີ້ລະພີ່ນ້ອງເອີຍ ຄັນໄປໄວກໍມັນກໍຊິບໍ່ໄດ້ແດ່ພີ່ນ້ອງ ເພາະວ່າເຮົາກໍເດີນທາງມັນກໍຊິລຳບາກແດ່ ຖືແກ່ສັງກະສີ 3 ຟຸດພີ່ນ້ອງເອີຍ 20 ແຜ່ນກໍຕົກປະມານ ໂອ້ຍ ຕົກປະມານ 60-70 ກິໂລລະທຸກຄົນ ແຕ່ມັນຍາກພີ່ນ້ອງເອີຍ ເສັ້ນທາງມັນກໍຊິແຄບໆແດ່. ແຕ່ນີ້ຫາບ້ານສາວສຸກກໍຕົກປະມານ 20 ປາຍກິໂລພີ່ນ້ອງ ເປັນໝູ່ບ້ານນອກຈາກເມືອງໜອງເລີຍ. ຈັ່ງໃດກໍສູ້ໆເພື່ອ FC ໄດ້ທຳບຸນຮ່ວມກັນພີ່ນ້ອງ. ແລ້ວກໍບ່າວຕາກໍຊິຂ້າມສະພານໄມ້ໄລ່ ຈ້າງຄ່າລົດໜຶ່ງຄັນຕໍ່ 20,000 ກີບ ແລ້ວກໍໃສ່ນ້ຳມັນລົດກັບໄປກັບມາກໍ 80,000 ກີບທຸກຄົນເອີຍ. ຈັ່ງໃດກໍສູ້ໆພີ່ນ້ອງ ໄດ້ທຳບຸນນຳກັນ. ໝູ່ບ້ານກໍຄືຕາມຕີນພູເຂົາສີດຳໆ ແມ່ນເລີຍທຸກຄົນເອີຍ ໝູ່ບ້ານນັ້ນລະພີ່ນ້ອງ ເຂົາເຈົ້າຕັ້ງບ້ານຕາມຕີນພູເຂົາເດ້. ບ່າວຕາກໍຊິເດີນທາງໝູ່ບ້ານນັ້ນລະທຸກຄົນເອີຍ. ໂຢ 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 ໂອ້ ສຸດຍອດ ສຸດຍອດ ຕີງຫຼາຍເລີຍທຸກຄົນເອີຍ. ບ່າວຕາຂີ່ໄດ້ປະມານ ເລັ່ງໄດ້ລົດປະມານ 20 ກັບ 30 ພີ່ນ້ອງເອີຍ 40 50 ບໍ່ໄດ້ເລີຍທຸກຄົນ ຄວາມໄວພີ່ນ້ອງ. ຕອນນີ້ບ່າວຕາກະຊິຮອດບ້ານແກ້ງອາລ່ອງ ຂ້າມສະພານ ຊິຂ້າມໄດ້ຫຼືບໍ່ທຸກຄົນເອີຍ ເພາະວ່າເວລາຂັບນີ້ມັນຕີງຫຼາຍເລີຍພີ່ນ້ອງ. ອັນນີ້ຄືຮອດບ້ານແກ້ງອາລ່ອງແລ້ວທຸກຄົນ ໃກ້ຊິລົງຂ້າມສະພານໄມ້ໄລ່ພີ່ນ້ອງ ຄວາມຍາວ 270 ແມັດ. ໝູ່ບ້ານສາວສຸກ ສາວບໍລິສຸດໃນປ່າເລິກ ກໍຄືຍັງບໍ່ທັນໄດ້ຮອດເທື່ອເດ້ທຸກຄົນ. ເວລາເຂົ້າໝູ່ບ້ານແກ້ງອາລ່ອງ ເຂົາເຈົ້າຕ້ອງຂຽນປ້າຍໄວ້ພີ່ນ້ອງ ເຫັນບໍ່? ກະລຸນາແລ່ນຊ້າໆ ລົດໃຫຍ່ຫ້າມບັນທຸກ. ໂອ້ ແລ່ນບໍ່ໄດ້ເລີຍທຸກຄົນ. ຕ້ອງຄ່ອຍໆໄປແບບນີ້ແຫຼະພີ່ນ້ອງເອີຍ. ຖ້າແລ່ນແຮງມັນຕີງຫຼາຍເລີຍທຸກຄົນເອີຍ. ຂ້າມສະພານນີ້ກໍຄືເຂົາເຈົ້າເອົາໜຶ່ງຄັນລົດຕໍ່ 20,000 ກີບພີ່ນ້ອງເອີຍ. ຈັ່ງໃດກໍສູ້ໆຄັບ ສູ້ໆເພື່ອ FC ແລ້ວກໍເພື່ອຜູ້ໃຫຍ່ໃຈດີຈາກຝັ່ງໄທໄດ້ທຳບຸນນຳກັນ ໄດ້ບຸນຮ່ວມກັນທຸກຄົນເອີຍ. ບ່າວຕາກໍບໍ່ມີລົດໃຫຍ່ ມີແຕ່ລົດຈັກແບບຈີນເກົ່າໆນະພີ່ນ້ອງ. ຈັ່ງໃດກໍເດີນທາງຄ່ອຍໄປຄ່ອຍມາພີ່ນ້ອງ. ຄັນຊິແລ່ນໄວລົດຈັກມັນກໍຊິຕາຍ ລົດຈັກມັນເກົ່າແລ້ວທຸກຄົນເອີຍ. ຄ່ອຍໄປແບບນີ້ລະ ສຸດຍອດເລີຍ. ຈົນໄປບໍ່ລອດພີ່ນ້ອງເອີຍ ມັນຕີງຫຼາຍເລີຍພີ່ນ້ອງ. ຂັບບໍ່ໄດ້ເລີຍ ຕ້ອງເອົາຕີນລົງເລີຍ ເບິ່ງນີ້ທຸກຄົນ ເອົາຕີນລົງແບບນີ້ເລີຍ. ສຸດຍອດ ຍັງ 20 ກິໂລ. ເອົາ ທຸກຄົນ ຫຼັງຈາກຂ້າມຂົວສະພານແລ້ວທຸກຄົນເອີຍ ມັນກໍຊິບໍ່ລອດນີ້. ອັນນີ້ເຂົ້າບ້ານແກ້ງອາລ່ອງທຸກຄົນ ຍັງບໍ່ຮອດເທື່ອໝູ່ບ້ານທີ່ບ່າວຕາກະມາເດີນທາງມື້ນີ້. ເວລາຂັບມັນກໍຕີງ ມັນກໍສັ່ນຫຼາຍເລີຍທຸກຄົນເອີຍ. ໂອ້ ສຸດຍອດເລີຍພີ່ນ້ອງ ຍັງບໍ່ຮອດເທື່ອເດ້ ເພື່ອຊິຮອດໝູ່ບ້ານຕະລິງ ເປັນໝູ່ບ້ານນອກທີ່ສຸດກັບຕົວເມືອງເດ້ພີ່ນ້ອງ. ອີກປະມານຍັງ 20 ກິໂລ ແລ້ວກໍຊິຮອດໝູ່ບ້ານທີ່ບ່າວຕາເດີນທາງມື້ນີ້ພີ່ນ້ອງ. ຕອນນີ້ບ່າວຕາກະກຳລັງຊິອອກຈາກບ້ານແກ້ງອາລ່ອງກ່ອນທຸກຄົນ ແລ້ວກະຊິຂຶ້ນໄປສູ່ບ້ານສາວສຸກ ເປັນສາວບໍລິສຸດໃນປ່າເລິກ ສາວສວຍບ້ານປ່າທຸກຄົນເອີຍ. ນ້ອງເວົ້າວ່າບໍ່ມີສັງກະສີຫຍັງມຸງຫຼັງຄາ ກໍເລີຍຜູ້ໃຫຍ່ໃຈດີກະຊ່ວຍນ້ອງໄວ້ໜ້ອຍ 20 ແຜ່ນພີ່ນ້ອງ. ພັກຜ່ອນກ່ອນພີ່ນ້ອງເອີຍ. ຍັງບໍ່ຮອດເທື່ອພີ່ນ້ອງ ໝູ່ບ້ານສາວສຸກພີ່ນ້ອງ. ໃກ້ຊິຮອດໝູ່ບ້ານສາວສຸກ ມັນຈະເປັນພູເຂົາລ້ວນໆເລີຍທຸກຄົນ ເບິ່ງພີ່ນ້ອງ. ອັນນີ້ເປັນສາຍເຊລະນອງ ສາຍເຊລະນອງ ກະຊິລ່ອງຄອຍນີ້ ແລ້ວກະຊິຂຶ້ນໄປພຸ້ນ ຂຶ້ນຕໍ່ອີກທຸກຄົນເດີ. ໄດ້ກໍສູ້ໆພີ່ນ້ອງ ໄປນຳກັນທຸກຄົນ. ຄອຍອັນນີ້ກໍຄືເປັນຄອຍທີ່ອັນຕະລາຍທີ່ສຸດເລີຍ ຄັນເຂົາເຈົ້າບໍ່ໄດ້ກໍ່ ຫຼືວ່າບໍ່ໄດ້ປູຢາງລຽບຮ້ອຍເລີຍພີ່ນ້ອງ ອັນຕະລາຍແນ່ນອນເລີຍ. ເດີນທາງຄົນດຽວມື້ນີ້ ມາເຂດນີ້ກະທຳມະຊາດກະອຸດົມສົມບູນ ອາກາດເຢັນ ເຢັນຫຼາຍເດີທຸກຄົນເດີ. ໄປໃນຍາມລະດູຝົນຕົກກະຈຸດນີ້ລະທີ່ອັນຕະລາຍທີ່ສຸດເລີຍພີ່ນ້ອງ. ເພາະວ່າມັນມີຫ້ວຍນ້ອຍໆທີ່ອັນຕະລາຍທີ່ສຸດ ແລ້ວກະມີຄົນໜຶ່ງຈາກໄປໃນຫ້ວຍນີ້ທຸກຄົນ. ລົດເຂົາເຈົ້າແກ່ມັນສຳປະຫຼັງ. ໂອ້ ຊີວິດຄ້າງກ່ອນ. ນີ້ຈະເປັນລົດແບບເຂດຊົນນະບົດບ້ານເຮົາ ເຂົາເຈົ້າກະຂາຍມັນພີ່ນ້ອງ ເຫັນບໍ່? ເຂົາແກ່ມັນໃສ່ລົດນີ້ລະພີ່ນ້ອງ. ຄັນລົດອີກແຕດໆຕອກໆກະຂຶ້ນບໍ່ໄດ້ເລີຍພີ່ນ້ອງເອີຍ. ໂອ້ ຄອຍທີ່ນີ້ພີ່ນ້ອງ. ໂອ້ ຍັງບໍ່ຮອດເທື່ອເດ້ທຸກຄົນ ໝູ່ບ້ານສາວສຸກ ບ່າວຕາເດີນທາງມື້ນີ້. ຕີງເບິດເລີຍທຸກຄົນເອີຍ ຍິກຍັກ ຍິກຍັກ ຍິກຍັກ. ຖ້າຜູ້ໃດບໍ່ເຄີຍແກ່ຂອງໜັກນີ້ລຽບຮ້ອຍເລີຍ ໄປບໍ່ໄດ້ແນ່ນອນເລີຍທຸກຄົນ. ນີ້ ຫ້ວຍນີ້ກໍຍາມຝົນຕົກອັນຕະລາຍທີ່ສຸດເລີຍທຸກຄົນເອີຍ ການໄປມາພີ່ນ້ອງ ເປັນນ້ຳມັນໄຫຼສູ່ຈາກພູເຂົາເດ້. ນ້ຳອັນນີ້ມັນມາບາດດຽວ ແລ້ວກໍເວລາມັນລົງມັນກໍລົງບາດດຽວທຸກຄົນ ເຫັນບໍ່? ອັນນີ້ເປັນຫ້ວຍສະຫຼອຍ. ບ່າວຕາກໍຊິເດີນທາງພຸ້ນລະພີ່ນ້ອງເອີຍ ຍັງບໍ່ຮອດເທື່ອ. ເບິ່ງຫົວລົດຕີງໄປເລີຍ ກຽງໄປກຽງມາເລີຍ. ບືດບໍ່ໄຫວເລີຍ ບືດ. ໂອ້ ໂອ້ ໂອ້ຍ ໂອ້ຍ ໂອ້ ໄປບໍ່ລອດເລີຍທຸກຄົນເອີຍ. ເພາະວ່າຊັນມັນສູງແຮງຂະໜາດເລີຍທຸກຄົນ ລົດບ່າວຕາມັນບໍ່ໄດ້ແຮງປານໃດ ລົດມັນເກົ່າເລີຍທຸກຄົນ. ເກືອບໄປບໍ່ລອດ ບໍ່ມີຄົນມາຊ່ອຍເລີຍທຸກຄົນ. ຈັ່ງໃດກໍສູ້ພີ່ນ້ອງ ສູ້ເພື່ອ FC ພີ່ນ້ອງເອີຍ. ຖ້າມື້ໃດບ່າວຕາບໍ່ໄດ້ໄປສະພານບຸນ ກໍຄືມື້ນັ້ນ ຄືບ່າວຕາກໍບໍ່ມີລົດໄປທຸກຄົນ. ລົດອັນນີ້ມັນເກົ່າແລ້ວພີ່ນ້ອງເອີຍ. ຕົກປະມານ 20 ກວ່າປີແລ້ວລົດນີ້ພີ່ນ້ອງ ແຕ່ລົດຈັກບ່າວຕາຊື້ມາແຕ່ສະໄໝບ່າວຕາຮຽນໜັງສືທຸກຄົນ. ຈັ່ງໃດກໍສູ້ໆພີ່ນ້ອງ ດີໃຈຫຼາຍ ມີຜູ້ໃຫຍ່ໃຈດີສະໜັບສະໜູນໃຫ້ສະພານບຸນນຳກັນພີ່ນ້ອງ. ເພື່ອຊິຮອດກໍບໍ່ແມ່ນງ່າຍເລີຍ. ໄປພີ່ນ້ອງ ໄປຕໍ່. ໂອ້ ເບິ່ງພີ່ນ້ອງ ໂອ້ ໃກ້ຊິຮອດໝູ່ບ້ານສາວສຸກ ມັນຈະເປັນພູເຂົາເລີຍທຸກຄົນເອີຍ. ເຫັນບໍ່ພີ່ນ້ອງ ຍັງອີກໝູ່ບ້ານສະເວີ ແລ້ວກະຫຼັງຈາກນັ້ນກໍຮອດໝູ່ບ້ານສາວສຸກ ເປັນໝູ່ບ້ານສຸດຊາຍແດນເມືອງນອງ ຕິດກັບຊາຍແດນເມືອງພີນ ເມືອງຕຳຫຼາດເດີທຸກຄົນ. ຍັງອີກໝູ່ບ້ານໜຶ່ງ ແລ້ວກະຮອດໝູ່ບ້ານທີ່ບ່າວຕາເດີນທາງ. ສ່ວນຫຼາຍເຂດນີ້ເຂົາເຈົ້າກໍປູກມັນສຳປະຫຼັງເດີທຸກຄົນ ປູກມັນສຳປະຫຼັງ. ຕອນນີ້ບ່າວຕາກໍຊິເຂົ້າໝູ່ບ້ານສາວບຶ ໝູ່ບ້ານສາວວຽນ ສາວແມວ ສາວທຣິ ສາວແຫວນ ທຸກຄົນ ຈະເປັນໝູ່ບ້ານນີ້ພີ່ນ້ອງ ເຫັນບໍ່? ຫຼັງຈາກນັ້ນກໍຄືບ່າວຕາກໍຊິມາມີທາງແວ່ເຂົ້າສູ່ບ້ານສາວສຸກ ສາວບໍລິສຸດໃນປ່າລຶກທຸກຄົນ. ອັນນີ້ເປັນບ້ານສະບຶທຸກຄົນ ທີ່ບ່າວຕາກໍເຄີຍໄປຢ້ຽມໄປຢາມຕອນນັ້ນພີ່ນ້ອງ. ແລ້ວກໍບ່າວຕາກໍຊິມາຕ້ອງເຂົ້າບ້ານນີ້ລະພີ່ນ້ອງ ເປັນໝູ່ບ້ານທີ່ສຸດຊາຍແດນເມືອງນອງເຮົາ ເຂົ້າສູ່ຊາຍແດນເມືອງຕຳຫຼານ ເມືອງພີນທຸກຄົນ. ມາເຂດນີ້ແນມເບິ່ງທາງໃດກໍຈະເປັນພູເຂົາລ້ວນໆເດີທຸກຄົນເອີຍ. ອາກາດເຢັນຫຼາຍເລີຍພີ່ນ້ອງ ເຢັນ ເຢັນແຮງເລີຍມື້ນີ້ທຸກຄົນເອີຍ. ໝູ່ບ້ານຂອງສາວສຸກ ທີ່ FC ຫຼາຍໆຄົນຖາມວ່າສາວສຸກເປັນໝູ່ບ້ານຫຍັງ ກໍຄືໝູ່ບ້ານທີ່ບ່າວຕາເດີນທາງພຸ້ນລະພີ່ນ້ອງ. ແນມເບິ່ງທາງໃດຈະເປັນພູເຂົາເລີຍພີ່ນ້ອງເອີຍ. ສ່ວນນີ້ ສ່ວນຫຼາຍນີ້ທາງໝູ່ບ້ານນີ້ເຂົາເຈົ້າກະເຮັດແຕ່ໄຮ່ ບໍ່ໄດ້ເຮັດນາທຸກຄົນ. ນາກະສ່ວນໜ້ອຍພີ່ນ້ອງ ເພາະວ່າແນມເບິ່ງທາງໃດກໍຈະເປັນພູເຂົາລ້ວນໆ ຕີນພູເຂົາລ້ວນໆ. ອີກປະມານຍັງ 9 ຫຼັກກະຊິຮອດບ້ານສາວສຸກເລີຍເດີທຸກຄົນເອີຍ. ເບິ່ງທຸກຄົນ ສະພາບເສັ້ນທາງ ບ່າວຕາເດີນທາງ ອາດຈະລົງໄປພຸ້ນ ຄອຍມັນຊັນໂພດພີ່ນ້ອງ ກໍເລີຍມີທາງແວ່ອີກທຸກຄົນເອີຍ. ຕ້ອງຄ່ອຍໆໄປລະພີ່ນ້ອງ ຄ່ອຍໄປຄ່ອຍມາ. ໂອ້ຍ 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 ຕົກຕາມຂົວລຽບຮ້ອຍເລີຍ. ນີ້ທຸກຄົນ ພູເຂົາທີ່ບອມຕາດຖ່າຍແຕ່ເມືອງນອງທຸກຄົນ. ອັນນີ້ກໍຄືຊິຮອດໝູ່ບ້ານສາວສຸກແລ້ວພີ່ນ້ອງ. ພູເຂົາ ເຂົາເຈົ້າເຮັດໄຮ່ຕາມຕີນພູເຂົາເລີຍ. ເຂດນີ້ກໍຈະເປັນສັດປ່າຫຍັງຫຼາຍ ອຸດົມສົມບູນນະພີ່ນ້ອງ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍ, ໝູ່ບ້ານທີ່ບໍ່ມີສັນຍານໂທລະສັບ. ໝູ່ບ້ານນີ້ມີໄຟຟ້າໃຊ້ທຸກຄົນ ແຕ່ບໍ່ມີສັນຍານ. ຖ້າໄປຫຼິ້ນໂທລະສັບກໍຄືເວລາກາງຄືນໄປປີນພູເຂົາພີ່ນ້ອງ. ນີ້ທຸກຄົນ ຊິຮອດໝູ່ບ້ານແລ້ວເດີພີ່ນ້ອງ. ມື້ນີ້ກໍຊິດີໃຈຫຼາຍພີ່ນ້ອງ ກໍເດີນທາງກະມາຮອດຈອດເຖິງຢູ່ພີ່ນ້ອງ. ສ່ວນຫຼາຍເຂົາເຈົ້າກະເຮັດຢາງບົງຫຼາຍພີ່ນ້ອງ. ອັນນີ້ຄືຊາວບ້ານເຂົາເຈົ້າກະຊິເຮັດຢາງບົງພີ່ນ້ອງ ເຫັນບໍ່ທຸກຄົນ? ເອົາຢາງບົງມາຂາຍພີ່ນ້ອງ. ແນມເບິ່ງທາງໃດກະມີແຕ່ພູເຂົາເລີຍທຸກຄົນເອີຍ. ໄລຍະການເດີນທາງມານີ້ກະ 20 ປາຍກິໂລ. ອັນນີ້ຄືກະຊິຮອດໝູ່ບ້ານເລີຍທຸກຄົນ. ໄດ້ຍິນຂ່າວໆໃນໝູ່ບ້ານນີ້ ແລ້ວກະມື້ນີ້ມີຄົນເສຍຊີວິດອີກທຸກຄົນເອີຍ. ເຂົາຊິເຮັດງານລະເບີບຕາມປະເພນີຊົນນະບົດບ້ານເຮົາ. ອັນນີ້ໝູ່ບ້ານທີ່ບອມຕາກະຊິເດີນທາງມື້ນີ້ພີ່ນ້ອງ. ມີແຕ່ພູເຂົາລ້ວນໆ ແນມເບິ່ງທາງໃດທຸກຄົນເອີຍ. ອັນນີ້ແມ່ນເຂົາເຈົ້າກະຊິມາຕາກຢາງບົງລະລາຍເລີຍທຸກຄົນ ລະລາຍຫຼັງຄາເຮືອນ ເຂົາເຈົ້າກະຊິມາຕາກຢາງບົງເດ້ພີ່ນ້ອງ ເຫັນບໍ່? ເຂົາເຈົ້າດຳລົງຊີວິດເຂດນີ້ ຫາເງິນຫາຄຳກໍຄືມີແຕ່ຢາງບົງທຸກຄົນ. ເປັນໝູ່ບ້ານ ບາງຄົນກໍມີເຮືອນຫຼັງຄາໃຫຍ່ໆ ທຸກຄົນ ໝູ່ບ້ານນີ້ເດ້. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງທຸກຄົນ? ສຸດຍອດເລີຍ ເດີນທາງມື້ນີ້ກະມາຮອດຈອດເຖິງຢູ່ທຸກຄົນ. ໂອ້ ໜ້າຊິບໍ່ໄດ້ພໍ້ນ້ອງລະທຸກຄົນ. ເອົາ ອັນນີ້ກໍຄືມາຮອດຈອດເຖິງເຮືອນນ້ອງສາວເພິ່ນທຸກຄົນ. ອັນນີ້ຄືອີ່ແມ່ເຖົ້າເພິ່ນກ່ອນເດ້ທຸກຄົນ. ສະບາຍດີແມ່ເຖົ້າ. ສະບາຍດີ. ເຈົ້າເຮັດຫຍັງນີ້ນະ? ເຮັດ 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 ເຮັດຫຍັງ ເຮັດ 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 ເຮັດຫຍັງອັນນີ້ນະ? ເອີ ເຮັດຂ່າວເນາະ. ປ້າ ເບິ່ງທຸກຄົນ ເປັນຕາສະອອນຫຼາຍເລີຍເຂດນີ້ພີ່ນ້ອງ. ເຫັດກຳລັງຊິອອກ ອອກເປັນດອກ. ອັນນີ້ມັນຫຍັງນີ້ ຫວາຍບໍ່ແມ່ເຖົ້າ? ຫວາຍ. ອໍ ສາວສຸກໄປໃສມື້ນີ້? ຢູ່ເຮືອນ. ຢູ່ເຮືອນ. ຍັງບໍ່ທັນເອົາຜົວບໍ່ ລູກສາວອີ່ພໍ່ ລູກສາວອີ່ແມ່? ໂອ້ຍ ລູກສາວອີ່ ກູຕະລັກໄປເລີຍ ໃຫ້ກູເກາະ. ເວົ້າພາສາລາວບໍ່ເປັນບໍ່ອີ່ແມ່? ບໍ່ເປັນພາສາລາວ. ໂອ້ ອີ່ພໍ່ໄປໃສອີ່ພໍ່? ຢູ່ຕະລາງ. ຢູ່ຕະລາງ. ຕະລາງໃສ ຕະລາງນະ? ເຮີ້ຍ ພຸກີ້. ເອີ ໄປເຮັດງານລະປຶບບໍ່? ເອີ. ໂອ້ ທຸກຄົນ ອັນນີ້ຄືອີ່ແມ່ເພິ່ນ ອີ່ພໍ່ເພິ່ນກະເວົ້າລາວໄດ້ຢູ່ ອີ່ແມ່ເວົ້າບໍ່ເປັນເລີຍທຸກຄົນ. ແມ່ຕັນຕອນຄຸປຣກໄວ້ບົນປະ. ເອົາ ຮະ ເບິນ ໄດ້ຕະ ເຄີຍໄໝ? ໝົດ. ຕະລະມື ເອົາມັດໝູວ່າກິນກໍ. ເອົາ ທຸກຄົນ ນີ້ລະເຮືອນຂອງນ້ອງທຸກຄົນເດ້ ເຫັນບໍ່? ຍາມຝົນຕົກຍັງຢູ່ບໍ່ໄດ້ເລີຍເດີທຸກຄົນ. ສະບາຍດີສາວສຸກ. ສະບາຍດີ. ເພາະວ່າ FC ຫຼາຍໆຄົນຖາມວ່າເຈົ້າເປັນສາວບໍລິສຸດຫຼືໃດ? ສາວສວຍບ້ານລຶກລັບທຸກຄົນ. ເປັນຈັ່ງໃດ ໜາວແຮງບໍ່? ໜາວແຮງ. ອໍ ເປັນຈັ່ງໃດມື້ນັ້ນອ້າຍມາຫາເຈົ້າຄືບໍ່ໄດ້ພໍ້ຢູ່ເຮືອນ? ໄປເກັບຜັກ. ໄປເກັບຜັກ. ຜັກອີ່ຫຍັງພາສາບ້ານເຮົາເອີ້ນ? ອັນນີ້ຄືສາວສຸກ ຄືສາວສຸກເດີທຸກຄົນ ເພາະວ່າ FC ຫຼາຍໆຄົນກໍຄິດຮອດຫຼາຍ ໃຫ້ບ່າວຕາໄປຢ້ຽມໄປຢາມ. ນ້ອງເວົ້າວ່າຕອນນັ້ນກໍຄືຢາກໄດ້ສັງກະສີເນາະ ຢາກເຮັດເຮືອນຄົວ ເພາະວ່າເຮືອນຄົວມັນຊິພັງແລ້ວທຸກຄົນ. ກໍເລີຍມື້ນີ້ກະ ນ້ອງຮູ້ບໍ່ ມີຜູ້ໃຫຍ່ໃຈດີຈາກປະເທດໃດໃຫ້ນ້ອງ ຊ່ວຍນ້ອງມື້ນີ້? ບໍ່ຮູ້ ບໍ່ຮູ້ເລີຍ. ກໍເລີຍມີຜູ້ໃຫຍ່ໃຈດີຈາກປະເທດໄທຕິດຕໍ່ທາງບ່າວຕາວ່າ ເຈົ້າຂາດສັງກະສີ ຢາກເຮັດເຮືອນຄົວເນາະ. ແມ່ນ ຄັນມີສັງກະສີກໍຄືພໍຊິໄດ້ບັງຝົນຕົກ. ກໍເລີຍອ້າຍໃຫຍ່ເພິ່ນກະໃຫ້ບ່າວຕາໄປສະພານບຸນໃຫ້ 20 ແຜ່ນ. ຫຼັງຈາກໄດ້ສັງກະສີແລ້ວກໍຄືຢາກໄດ້ຫຍັງອີກບັດນີ້ຕໍ່ໄປ? ຍັງບໍ່ມີຄູ່ບໍ່ ຫຼືວ່າຍັງ? ຍັງບໍ່ມີຄູ່ ຍັງມີຄູ່ດູແລ. ອໍ ຍັງມີຄູ່ດູແລເນາະ. ແມ່ນ ອໍ ມື້ນັ້ນກໍຄືດີພໍແຕ່ອີ່ພໍ່ຂອງນ້ອງ. ໂອ້ຍ ພໍ່ນ້ອງກະຕະຫຼົກຫຼາຍເດ້ ເປັນຕາມ່ວນຫຼາຍ. ເພິ່ນກິນເຂົ້າກັບແຈ່ວ ເພິ່ນວ່າ ໂອ້ ກິນເຂົ້າກິນນ້ອງ ກິນເຂົ້າກິນນ້ຳກ່ອນເດີລູກ. ກໍເລີຍມາຫາເຈົ້າ ບໍ່ໄດ້ພໍຊ້ຳມື້ນັ້ນ ກໍຄືເຈົ້າຫາຢູ່ຫາກິນເນາະ. ແມ່ນ ເຂົ້າປ່າເຂົ້າດົງທຸກຄົນ. ໄປເອົາສັງກະສີຢູ່ລົດອ້າຍເລີຍ. ແຕ່ອ້າຍເດີນທາງມານີ້ໂຄດສຸດຍອດເລີຍເສັ້ນທາງ. ໄປທຸກຄົນ ຊິພານ້ອງໄປແກະສັງກະສີຢູ່ໃນລົດກ່ອນ. ບໍ່ມີເກີບ ໃສ່ເກີບເຈົ້ານະ. ໄປໄດ້ ສາວສຸກ ເຈົ້າແກະເປັນບໍ່? ບໍ່ເປັນ ບໍ່ເປັນຊ້ຳ. ໃຫ້ຂ້ອຍແກະເລີຍຫວາ? ເອີ ຖ້າແກະບໍ່ເປັນກໍຄືຂ້ອຍເອົາມືຂຶ້ນເບິ່ງນ້ອງເດ້. ລອງເບິ່ງ. ເອີ ເອົາ ລອງເບິ່ງທຸກຄົນເດ້. ຜົມຕາກໍຈົນເຈັບກົ້ນພີ່ນ້ອງ ຂີ່ລົດນີ້. ໂອ້ຍ ພີ່ນ້ອງເອີຍ ສັງກະສີປະມານ 20 ແຜ່ນ ຄວາມຍາວປະມານ 3 ຟຸດທຸກຄົນ. ນ້ອງກະຊິເຮັດເຮືອນເກົ່າລະພີ່ນ້ອງ ມັນພັງແລ້ວທຸກຄົນ. ບ່າວຕາກໍອັບເດດໃຫ້ FC ໄດ້ຮັບຊົມ ກໍເລີຍມີຜູ້ໃຫຍ່ໃຈດີເປັນຫ່ວງນ້ອງສາວເພິ່ນ ຄົນນີ້ຫາເງິນຫາຄຳໄປເຮັດງານຢູ່ວຽງຈັນ ກໍເລີຍກັບມາບ້ານ ຫານຳອີ່ພໍ່ອີ່ແມ່ ຊ່ວຍວຽກອີ່ພໍ່ອີ່ແມ່. ຄັນກະບໍ່ໄດ້ຊ່ວຍວຽກອີ່ພໍ່ອີ່ແມ່ ກະເຮັດໄຮ່ກໍບໍ່ແລ້ວເນາະ. ເປັນເສົາຫຼັກຂອງຄອບຄົວເລີຍ ຫາເງິນຫາຄຳທຸກຄົນ. ໄດ້ຢູ່ບໍ່? ອໍ ເອົາ ແກະກ່ອນ. ໄປທາງພຸ້ນອີກ. ເອົາ ບ່າວຕາຈັບຊ່ອຍນ້ອງກ່ອນທຸກຄົນ. ຄັນບໍ່ໄດ້ຈັບນີ້ສັງກະສີປີນລັງກາເລີຍເດ້. ມື້ນີ້ກໍຄືຢູ່ກັບອີ່ແມ່ບໍ່? ແມ່ນ. ອີ່ພໍ່ໄປງານລະປຶບ? ແມ່ນ. ໂອ້ ມີຄົນເສຍຊີວິດໃນໝູ່ບ້ານເນາະ. ໂອ້ ທຸກຄົນ ໝູ່ບ້ານຂອງນ້ອງກະຈະມີຄົນເສຍຊີວິດ ຕ້ອງເຮັດງານລະປຶບເນາະ. ແມ່ນ. ຕີກອງຕີຄ້ອງໄປພ້ອມ ປະເພນີບ້ານເຮົາເດີທຸກຄົນ. ໄຫວຢູ່ບໍ່? ຍົກໄຫວຢູ່ບໍ່ນຳອ້າຍນະ? ໄປ ຍົກໄປທາງພຸ້ນເຈົ້າ. ເອີ ໄປທຸກຄົນ ໜັກຢູ່ໃດ໋. ຂຶ້ນທາງໃດ? ຮະ? ເອົາໄວ້ຢູ່ໃສແມ່ເຖົ້າ? ເອົາໄວ້ຢ່າເກີຍ ຢ່າເລະດອກເລີຍ. ໄປພັກຢູ່ພຸ້ນກ່ອນ. ເອົາ ທຸກຄົນເອີຍ ໜັກຢູ່ບໍ່? ນີ້ເຫັນບໍ່ ເກືອບລົ້ມ. ໄປຢູ່ນີ້ກ່ອນ ໄປຢູ່ນີ້ກ່ອນ ລະວັງເດີ ຖືກມືເດ້ນ້ອງເອີຍ. ປ້າ ນ້ອງວ່າໜັກແຮງທຸກຄົນ. ບ່າວຕາກໍຖືມາມື້ນີ້ກໍຕົກປະມານກວ່າເນາະ 50 ໂລເນາະ ກວ່າຢູ່ເດ້ທຸກຄົນເດ້. ນ້ອງນັບລອງເບິ່ງຄົບບໍ່ 20 ແຜ່ນ? ນັບເປັນບໍ່ 20? ສາວສຸກ ຈະນັບເປັນບໍ່?